ບໍ່ລ້າງ ມັນໄປຜູກກັບບ່ອນມັນຊິຖືກ. ແກະທາງນະ ຍັງບໍ່ທັນເຮັດ ເພິ່ນເຫັນຢູ່ ເພິ່ນຄິດໄວ້ຢູ່ນັ້ນນະ. ເຮັດເອົາໂລດເດີເວີຍ ເຮົາເຢັງຈັດເລີຍ. ເພິ່ນວ່າມື້ນີ້ຈະ ຢ້ານບໍ່ໝັ້ນໃຈປານໃດຢູ່ ເຜືອກເຊືອກຂຽວນີ້ມັນນ້ອຍໂພດ ປົກກະຕິເອົາເຊືອກຂາວພຸ້ນ ເຊືອກຜູກງົວ ເຊືອກຜູກງົວຂັ້ນຕ່ຳ ຈັ່ງອຸ່ນໃຈ. ເວລາມັນຖືກນີ້ກໍຍາກໆ ຍາກໆ ຍາກໆ. ນ້ຳເລີ່ມແຕກແກງແລ້ວເດ້. ເບັດທີ່ໃສ່ກໍເປັນເບັດເບີນີ້ແຫຼະ ເບັດເບີ 17. ນີ້ເດ້ ກ້ອງມັນບໍ່ໂຟກັສ. ເບີ 17. ເອົາໃຫ້ຄຸ້ມນະ. ນີ້ຕໍ່ໄປພຸ້ນ ນີ້ໄປອີກ ຍາວສ່ຳກັນນີ້ ບໍ່ ເສັ້ນໜຶ່ງ. ມື້ນີ້ພານຈອຍເພິ່ນມາ ສອງເສັ້ນບໍ່ຕໍ່ ກາງໄວ້ແປດເສັ້ນ ປາກຫ້ວຍສຸ ຫຼືວ່າປາກຫ້ວຍໄຕ້ ເພິ່ນຈອງເບິດນະ. ຈອຍເຮັດເບິດ ຈອຍເຮັດເບິດ ເພິ່ນຊິລອງ. ໃຜຊິໃສ່ໝ້ອງນະ ເພິ່ນຊິລອງ ພານລຸ້ນໃຫຍ່ລາວວ່າ. ໂອ້ ລວງນີ້ເດັດ ລວງນີ້ເດັດລາວວ່າ. ປາ ເອົາສອກມາໃສ່ໂລດລາວວ່າ ຍາມມື້ເຊົ້າຫັ້ນ.